ບັນຍາກາດພີ່ນ້ອງເອີຍ ຍາມແລ້ງ ເດືອນເມສາ ເດືອນ 4 ເດືອນ 5 ເນາະພີ່ນ້ອງ. ຈັກຈັ່ນກຳລັງອອກເດ້ນີ້ ກຳລັງຍິນສຽງຈັກຈັ່ນ ແຫ້ງແລ້ງຄັກ. ເບິ່ງສຽງຫຍາບ ຢຽບຫຍ້າດັງຄວາບ ຂີດກັບໄຟໃສ່ແຕ່ຊິລຸກຄັກເນາະພີ່ນ້ອງ. ພິລຶກວ່າແຫ້ງແລ້ງ ລ້ຽງແບ້ພີ່ນ້ອງເອີຍ ຢູ່ຮົ້ວຢູ່ສວນຄືເກົ່າ ວັນເສົາວັນທິດ ຜັກກາດຜັກການ ແບ້ນ້ອຍສີ່ໂຕນະ ມາໄລ່ແບ້ ຢ້ານເພິ່ນໄປໄກ ແບ້ຫາກະຊື້ມາ ມາຍາມເພິ່ນ ກິນໃບຫຍັງ ໃບຈະລອງຄອງບໍ ບ້ານພີ່ນ້ອງເອີ້ນຫຍັງ ກົກຫຍັງ ເປັນໜາມນີ້ ໜາມງໍໆນັ້ນນະ ແຕ່ບ້ານຂ້ອຍເອີ້ນໃບຈະລອງຄອງວ່າຊັ້ນ. ບ້ານພີ່ນ້ອງເອີ້ນຄືກັນຢູ່ບໍ່ນະ? ແບ້ນ້ອຍສີ່ໂຕ ເຫັນແຕ່ສອງໂຕ ຈັກໄປທາງໃດ. ມີໝາກກະທຸນພ້ອມເດ້ພີ່ນ້ອງ ຢາງຍືດ ອີ່ຫຍັງວ່າ ພີ່ນ້ອງເອີ້ນອີ່ສັງກັນຄືກັນບໍ່ ກະທຸນນີ້ນະ. ມາໄລ່ແບ້ ຍາມແລ້ງກະນີ້ພີ່ນ້ອງເອີຍ ບັນຍາກາດຖຽງຮ້າງ ຖຽງບໍ່ມີຄົນຢູ່ ເຈົ້າຂອງນາເພິ່ນບໍ່ຢູ່ເດ້ພີ່ນ້ອງເອີຍ ຈັກເພິ່ນໄປຢູ່ໃສເບິດແລ້ວ. ບັນຍາກາດພີ່ນ້ອງ ໃບໄມ້ກຳລັງປົ່ງຍາມນີ້ ໃບໄມ້ຫຼົ່ນແລ້ວ ປົ່ງໃໝ່ແລ້ວ ບາດນີ້ພີ່ນ້ອງເອີຍ. ພຸ້ນນະ ບັນຍາກາດຢູ່ທົ່ງຢູ່ທ່າຢູ່ໂຄກ ທົ່ງນາເພິ່ນກວ້າງໆ ພີ່ນ້ອງ. ເພິ່ນປະມານີ້ 4-5 ປີແລ້ວ ເພິ່ນບໍ່ໄດ້ເຮັດນາ. ຍາມຝົນເພິ່ນເອົາງົວຄວາຍມາລ້ຽງແຖວນີ້ແຫຼະ. ບັນຍາກາດແບບນີ້ບໍ່ໄດ້ເຫັນແຕ່ດົນແລ້ວເນາະພີ່ນ້ອງເນາະ. ຝາກກົດຕິດຕາມເດີພີ່ນ້ອງເດີ ຊ່ອງໃໝ່ຜູ້ຂ້າ ບ້ານສວນແດນດອຍ. ແນມເບິ່ງງົວກິນຫຍ້າພຸ້ນ ຫຍ້າກະແຫ້ງໆ ງົວຊິກິນຫຍ້າກະບໍ່ມີພີ່ນ້ອງເອີຍ ຫາຫຍ້າຊິກິນກະບໍ່ມີ ງົວກະໄດ້. ແດດເປັນໄຮຍິບໆ ພີ່ນ້ອງ ເບິ່ງແດ່ ແນມໄປນະ ອາກາດຫາກະອຸ່ນໄດ໋ມື້ນີ້ໄດ໋. 2-3 ມື້ຄືຫຼັງນີ້ ໂອ້ຍ ໜາວລົມພີ່ນ້ອງ ໜາວສ່ຳເດືອນ 1 ເດືອນ 2 ບໍ່ເຄີຍເຫັນຈັກເທື່ອ. ມາປີນີ້ເພາະວ່າເດືອນ 4 ເດືອນ 5 ເພາະວ່າໜາວ ໜາວຍາວເລີຍ. ມານັ່ງຍາມແບ້ ເພິ່ນມາກິນໃບໄມ້ນະ ໃຫ້ພີ່ນ້ອງເບິ່ງຄັກໆ. ແນມໄປຈະຄືໂຕພານເນາະພີ່ນ້ອງ ຈະຄືໂຕພານນ້ອຍ. ພຸ້ນນະ ຊິຍ່າງໄປກໍຮ້ອນແດດ ມາພັກເຊົາຢູ່ຖຽງຮ້າງນີ້ແຫຼະ. ວັງເວງເຫຼືອເກີນ ວັງເວງເຫຼືອເກີນເນາະພີ່ນ້ອງເນາະ. ທາງນີ້ເປັນຈຸ້ມໝາກມ່ວງພີ່ນ້ອງ ຕົ້ນໝາກມ່ວງມີຢູ່ 40-50 ຕົ້ນ ເພິ່ນປູກໄວ້ ຊິແມ່ນເພິ່ນປູກແຕ່ຄາວແຕ່ກີ້ພຸ້ນແຫຼະ ໝາກມ່ວງ. ຮົ່ມຄືຊິເຢັນ ອັນໝາກມ່ວງຫຼາຍຕົ້ນ ແຕ່ວ່າບໍ່ເປັນໝາກເດ້ນີ້ ແຕ່ວ່າຊ່ວງເປັນດອກ ປາໂທ້ ຕົ້ນໃດຕົ້ນນັ້ນ ດອກເພິ່ນນະ ຊິແມ່ນຫຼົ່ນເບິດນີ້ ບໍ່ມີຮອດໝາກຊ້ຳ ບໍ່ມີຈັກໝາກເລີຍໝາກມ່ວງ. ມ່ວງກຸສໍ ມ່ວງໂຕ້ນ ມ່ວງໄຂ່ເດ້ພີ່ນ້ອງເອີຍນີ້. ແຕ່ລະປີພໍໄດ້ກິນຢູ່ໃນດອນນີ້ແຫຼະ ເພາະວ່າຖຽງເຮົາກໍຢູ່ຊົງພຸ້ນ ຢູ່ຖຽງເຮົາກໍໄດ້ ສວນເຮົາໄປຢູ່ໃກ້ກັບຖຽງຮ້າງນີ້ພີ່ນ້ອງ. ສັງກະສີນັ້ນເຕິງເຕິງກາງເວັນນີ້ ຢູ່ຜູ້ດຽວຢ້ານນັ້ນ ຄົນໜາວລຸກຢູ່ນີ້ ສັງກະສີເພິ່ນເປີກ ມື້ໃດລົມນັ້ນ ວ້າຍ ໄດ້ຍິນຮອດສວນເຮົາ ເພາະວ່າຫ່າງຈາກສວນເຮົາໄປມີແຕ່ 10-20 ແມັດໜຶ່ງນະ. ສວນເຮົາຢູ່ ເຮືອນຢູ່ຫັ້ນ ຖຽງຮ້າງເພິ່ນບໍ່ໄດ້ຢູ່ແລ້ວເດ້ພີ່ນ້ອງເອີຍ ເພິ່ນໄປເບິດແລ້ວ. ເພິ່ນເດີນຂຶ້ນສະຫວັນຊັ້ນຟ້າເບິດ ທັງຜົວທັງເມຍ ແລ້ວກໍລູກອີກວ່າຊັ້ນ ສາມຄົນສີ່ຄົນ ຜູ້ໃດເພິ່ນເສຍຊີວິດນີ້ ອັນໜ້າທົ່ງນີ້ ເພິ່ນກໍເລີຍປະ ເພິ່ນໄປທຳງານຢູ່ເມືອງໄທ ຍັງເຫຼືອຜູ້ດຽວ ລູກເພິ່ນນະ ທຳງານຢູ່ເມືອງໄທ ແລ້ວກໍບໍ່ໄດ້ມາ ໄຮ່ນາຕາກ້າ ເພິ່ນກໍເລີຍປະເປັນ 4-5 ປີແລ້ວພີ່ນ້ອງ. ມື້ນີ້ງົວ ບັນຍາກາດງົວກິນຫຍ້າພີ່ນ້ອງເອີຍ ງົວມີໂຕໃຫຍ່ ຫາກຫຍ້າບໍ່ໄດ້ມີແລ້ວລະ ແຫ້ງແບບນີ້ແຫຼະພີ່ນ້ອງເອີຍ ແຫ້ງຄັກຂະໜາດ. ທາງພຸ້ນກໍເປັນບ້ານຄົນພີ່ນ້ອງ ບ້ານຄົນເຂົາເຈົ້າເຮັດບຸນ ເຮັດບຸນແຈກ ໄດ້ຍິນແຕ່ສຽງຕູ້ດັງວົນໆມາ. ໂອເຄພີ່ນ້ອງ ຢາກເບິ່ງຄລິບແບບໃດ ກົດຕິດຕາມມາເດີພີ່ນ້ອງເດີ ຊິລົງໃຫ້ເບິ່ງ. ຝາກຕິດຕາມໄປເດີພີ່ນ້ອງເດີ.